ເຊຮາຍ ທັກທາຍສະບາຍດີທຸກຄົນ. ມື້ນີ້ກໍພາກັນມາຍິນດີກັບເພື່ອນສາວເພື່ອນສະໜິດຕັ້ງແຕ່ສະໄໝຮຽນທຸກຄົນ. ຫຼິ້ນນຳກັນມາມີຫ້າຄົນເນາະ ແກ້ງມັກໄປສວນກະທັນ ຄືຂີ່ລົດຄັນດຽວກັນລາກຫ້າຫັ້ນແຫຼະທຸກຄົນ. ມາງານດອງເພື່ອນສາວ ແລ້ວກໍຈະມີສາຍາກັນໄດ້ແຕ່ລະຄົນ. ອັນນີ້ຫັ້ນນາງຍົກແກ້ວຫັ້ນແມ່ນນາງແຫ້ວ ສ່ວນນາງນ້ຳຕານ ສີນ້ຳຕານຫັ້ນແມ່ນນາງໝອຍ ສ່ວນຂ້ອຍນາງແມບ ສ່ວນນີ້ໝູ່ຜູ້ນີ້ຄືກ້ວຍເນົ່າ. ຊື່ຫຼິ້ນຂອງແຕ່ລະຄົນ ຫຼືວ່າສາຍາຂອງແຕ່ລະຄົນນີ້ບໍ່ທຳມະດາເລີຍທຸກຄົນ. ແຕ່ວ່າອີກຜູ້ໜຶ່ງແມ່ນມາບໍ່ຄົບແກ້ງເນາະ ນາງໄປຕ່າງແຂວງເນາະ. ແຕ່ວ່ານີ້ເຮົາກໍມາຍິນດີກັບໝູ່ ມາຊ້າໜ້ອຍໜຶ່ງທຸກຄົນ ເລີຍບໍ່ໄດ້ຖ່າຍຮູບກັບໝູ່ເນາະ. ກໍບໍ່ເປັນຫຍັງເນາະ ມາຊ້າກໍດີກວ່າບໍ່ມາເນາະທຸກຄົນ. ຈັ່ງໃດກໍຂໍຍິນດີກັບເພື່ອນສາວນີ້ເດີ ທີ່ວ່າໄດ້ເປັນຝັ່ງເປັນຝາເນາະ ໄດ້ຜົວດີ ຜົວຮັກຜົວຫຼົງ. ເມື່ອເຮົາມາດອງໝູ່ທຸກຄົນກໍຄຶດຮອດເດ້ເນາະ ຄຶດຮອດຕອນສະໄໝເຮົາຮຽນນຳກັນຫັ້ນນະ ແບບວ່າຫຼິ້ນນຳກັນ ແບບມ່ວນນຳກັນ. ແຕ່ວ່າອັນນີ້ກໍຜ່ານໄປເກືອບປະມານ 10 ປາຍກວ່າປີເດ້ ທີ່ວ່າບໍ່ໄດ້ເຫັນກັນຫັ້ນນະ. ແຕ່ກະຮອດຍາມດອງໝູ່ ໝູ່ກະເຊີນຫັ້ນນະ ເຊີນລະເຊີນຄົບແກ້ງ ແຕ່ວ່າມາບໍ່ຄົບກໍບໍ່ເປັນຫຍັງເນາະ. ເຮົາກະມາໃນມື້ນີ້ກະມາຍິນດີກັບໝູ່ຫັ້ນແຫຼະ. ຕອນນີ້ນະທຸກຄົນ ຢາກບອກວ່ານ້ຳຕາຊິໄຫຼຕອນຖ່າຍຄລິບໝູ່ຕອນນີ້ນະ. ມັນເປັນເພງທີ່ຊຶ້ງແດ່ຫັ້ນນະ ແລ້ວແບບກະເຮັດໃຫ້ໝູ່ຫັ້ນນະ ແບບວ່າອິນຫັ້ນນະ ດີໃຈ ແລ້ວເຮົາຄຶດຮອດສະໄໝຕອນເຮົາຮຽນຫັ້ນນະ ສະໄໝຕອນເຮົາລັກບໍ່ໄປໂຮງຮຽນຫັ້ນນະ ຕອນຮຽນຕອນສວຍ ແລ້ວໄປສວນກະທັນຫັ້ນນະທຸກຄົນ. ສວນກະທັນແຖວໆບ້ານຫ້ອມຫັ້ນນະ ແຖວໆອາກັນຊານະທຸກຄົນ. ພາກັນແບບຄິດຮອດເນາະ ລາງເທື່ອກະໂຕນບໍ່ໄປໂຮງຮຽນ ໄປແກງໜໍ່ໄມ້ກິນຢູ່ເຮືອນໝູ່ບໍ ອີ່ຫຍັງປະມານນີ້ຫັ້ນນະ. ເຮົາເຫັນໝູ່ມີຄວາມສຸກໃນມື້ນີ້ ເຮົາກະແບບຄິດຮອດໃນມື້ນັ້ນຫັ້ນນະ ທີ່ວ່າເຮົາແບບດື້ເນາະ ຕອນແບບຍັງອັນນັ້ນຫັ້ນນະ ຍັງນ້ອຍໆເນາະທຸກຄົນ ບໍ່ວ່າເນາະ. ເລົ່າເລື່ອງລາວອະດີດໄປຫັ້ນນະທຸກຄົນ ກະຄິດຮອດຫັ້ນແຫຼະເນາະ. ແລ້ວກະຕອນຕໍ່ໄປທຸກຄົນມາເບິ່ງງານເພື່ອນສາວຕໍ່. ອັນນີ້ກະຮອດຕອນທີ່ວ່າຈະຕ້ອງໂຍນສໍ້ດອກໄມ້ແລ້ວ. ຫຼັງຈາກທີ່ວ່າໂຍນສໍ້ດອກໄມ້ແລ້ວ ເຮົານັ່ງກິນຈິບໆກັບຄອບໝູ່ຄອບຄູ່ແຕ່ລະຄົນຫັ້ນແຫຼະ. ຮອດເວລາທີ່ຕ້ອງໄດ້ກັບເນາະ ບໍ່ຢາກກັບເດີ ເພາະມື້ອື່ນເຮົາມີວຽກ ເຮົາກໍເລີຍຄອບໝູ່ກັບ. ແລະນີ້ກໍຄືລູກສາວ ໂອ້ຍ ເພິ່ນແບບ ເພິ່ນມັກດອກໄມ້ສວຍແຮງ ເພິ່ນວ່າຖ່າຍຄລິບໃຫ້ແດ່ພຸ້ນນະ ແຕ່ວ່າຖ່າຍຍ່າງບໍ່ຜ່ານປານໃດເດີ. ຫຼັງຈາກທີ່ວ່ານັ້ນແລ້ວ ເຮົາກໍມາຖ່າຍຮູບກັບໝູ່ກັບຄູ່ເນາະ ໃຫ້ມັນເປັນແບບທີ່ລະລຶກນະທຸກຄົນ. ເຮົາກໍເຊລຟີເຊລຫຍັງໄປກ່ອນເນາະ ຖ່າຍຄລິບກັບໝູ່ ຖ່າຍຮູບກັບໝູ່ເປັນທີ່ລະລຶກ. ມີແຕ່ເຮົາສາມຄົນ ອີກຄົນໜຶ່ງຫັ້ນຢູ່ໃນງານເນາະ ເປັນເຈົ້າສາວ. ກັບບ້ານກ່ອນເດີທຸກຄົນ. ແຕ່ວ່າຕອນຂາກັບນີ້ ເພື່ອນຂ້ອຍນີ້ມັນບໍ່ຢາກຄືເກົ່າປານໃດເດ້ ມັນວ່າ ອີທ່ຽວບໍ່ກິນອັນນີ້ນະ ອີນີ້ນະ ມັນບໍ່ກິນເບຍ ແຕ່ມັນຍ່າງເຊ ຫຼືວ່າເປັນຍ້ອນສົ້ນເກີບມັນຕິບໍ ຫຼືວ່າແນວໃດ ອີນີ້ນີ້ ກິນເອົາ ກິນເອົາ ອີນີ້ນະ ເກືອບຂັບລົດໂຕນລົງຂຸມ. ທຸກຄົນກໍຈົບໄປພຽງເທົ່ານີ້ເນາະ ໄດ້ຮູບພາບສ່ຳນີ້ແຫຼະ.